ນີ້ ຄຣີມທາຜິວ ຜິວແຕກ ຢາສີຟັນ ເຂົ້າກ່ອງມາແຕ່ໄທນີ້ ນີ້ ເຂົ້າກະເພົາໄກ່ ມີສິນຄ້າໄທເບິດນັ້ນ ຍັງບໍ່ມີ ນີ້ຂະໜົມນີ້ ຂະໜົມກໍມາແຕ່ໄທ ມາມ່າກໍມີນະ ເອີ ອັນນີ້ກໍມີ ມາມ່າ ເອີ ມາມ່າກໍມາແຕ່ໄທ. ເຕີມນ້ຳມັນຢູ່ປ້ຳ ປຕທ ຢູ່ລາວພີ່ນ້ອງ ລິດໜຶ່ງເທົ່າໃດເດີ? ລິດໜຶ່ງ 23,740 ອ້າຍ ຖ້າເປັນເງິນບາດເທົ່າໃດນີ້? ເທົ່າໃດ ເທົ່າໃດ ງົງ. 20 ບາດກະ 10 ປາຍພັນ 20 ບາດ 10 ປາຍພັນ ຖ້າເປັນເງິນໄທກໍລິດໜຶ່ງກໍ 40 ບາດຮອດບໍ່? ບໍ່ 30 ປາຍ 30 ປາຍບາດເນາະ. ແມ່ນ ເອີ ກໍພໍໆກັນກັບຢູ່ໄທ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ເຮົາກໍມາແລກເງິນຢູ່ທີ່ທະນາຄານຢູ່ທີ່ນີ້ແຫຼະພີ່ນ້ອງ ມັນຕິດຢູ່ກັບໄອ້ປ້ຳນ້ຳມັນ ປຕທ ເນາະ. ໄປ ໄດ້ແລ້ວ ໄປ ເອົາແລ້ວບໍ່ກຸນແຈນະ? ໄປ ໄປ ມື້ນີ້ເຮົາກໍມາກັນສາມຄົນ ມາກັບພີ່ຊາຍ ແລ້ວກະກັບພັນລະເມຍ. ມາເລາະເບິ່ງຂອງກັນ ເຮົາກໍໃສ່ໜ້າກາກ ໜ້າປິດປາກຄືໂຈນນີ້ ເຊເວັ່ນນ້ອຍບໍ່? ເຂົາເອີ້ນຫຍັງເອີຍ? ມິນິມາດບໍ່? ເອີ ແມ່ນແລ້ວ. ນີ້ພີ່ນ້ອງເຂົ້າມາກະ ສິນຄ້າກໍສ່ວນຫຼາຍກະມາແຕ່ໄທ. ນີ້ພວກຢາສີຟອກສີຟັນ ນີ້ ຄຣີມທາຜິວ ຜິວແຕກ ຢາສີຟັນ. ເອີ ຄືຊິຊື້ອັນນີ້ນະ ເອົາຕິລະ ຊິຊື້ໃຫ້ ເລືອກເອົາໂລດອັນໜຶ່ງ. ໂອ້ ໂຮງຮຽນ ໄປດີໜ້ອຍ ນ້ອງ ມັນແປກ ມັນທຸກຢ່າງມັນຄືຢູ່ໄທເບິດ ແຕ່ວ່າຕິດຢູ່ຢ່າງໜຶ່ງບໍ່ຄື ຄືປ້າຍລາຄາບໍ່ຄ່ອຍມີ ບາງອັນບໍ່ມີປ້າຍລາຄາເລີຍ ມີລາຄາບອກເລີຍວ່າເທົ່າໃດເທົ່າໃດເນາະ ແຕ່ບາງອັນກໍມີບອກ ຄືນົມນີ້ກໍ ອັນນີ້ແພັກໜຶ່ງເທົ່າໃດນີ້ ແພັກໜຶ່ງ 52,000 ກີບ ເປັນເງິນບາດເທົ່າໃດເນາະ. ເອົາຈິງໆເນາະ ເຮົາກໍໄລ່ເງິນກີບເປັນເງິນບາດກໍຢາກງົງໆແດ່ ເພາະວ່າເຮົາບໍ່ຄ່ອຍໄດ້ຢູ່ບ້ານນະ ສ່ວນຫຼາຍກໍມີແຕ່ໃຊ້ແຕ່ເງິນບາດຢູ່ໄທຈັ່ງຊີ້ນະ ກໍເລີຍມາໄລ່ເປັນເງິນກີບ ກໍຊິງົງໃນຄວາມແຕກຕ່າງລະຫວ່າງຢູ່ລາວກັບຢູ່ໄທພີ່ນ້ອງ. ສ່ວນມາກຢູ່ລາວບໍ່ຄ່ອຍມີປ້າຍບອກລາຄາ ບໍ່ຄືຢູ່ໄທເນາະ ຢູ່ໄທຊິບອກປ້າຍລາຄາເບິດ ແຕ່ກໍມີຢູ່ບາງສິນຄ້າກໍມີບອກລາຄາຢູ່. ແຕ່ບາງອັນກະບໍ່ມີບອກລາຄາ ເຊັ່ນໄອຕິມນີ້ກະລາຄາກະບໍ່ຮູ້ວ່າ ບໍ່ບອກເລີຍ ຕ້ອງໄປຈ່າຍຢູ່ໜ້າເຄົາເຕີຢ່າງດຽວເຖິງຈະຮູ້. ເອົາຫຍັງ? ເອີ ເອົາໂລດ 50,000 ໜ້ອຍໆ ໃສມັນເປັນຫຍັງ? ບໍ່ແນ່ ເອີ ດຽວໄປເອົາໃນເຮືອນ ຈ່າຍ ບໍ່ຕ້ອງຊື້ດອກ. ເຮີ້ຍ ນີ້ເດ້ໂຄໂລນນະຢູ່ ນີ້ ເອີ ໄປຈ່າຍທາງອອກເນາະ ເອົາ ເອົາໄປລວມກັນ. ນີ້ມີແຕ່ຂອງເດັກນ້ອຍຕົວນີ້ ຢາງມັດຜົມ ມີຫຼາຍຢ່າງ ຂອງຫຼິ້ນ ຫາເລືອກໄວ້ໂລດ ລອງເຂົ້າ ລອງເຂົ້າ ຜົມ ຂອງຈິງຄືຊື້ ເອີ ມີລອງ ມີຢູ່ ຕູ້ແຊ່ ຕູ້ແຊ່ ຕູ້ແຊ່ກໍມີພວກນົມພວກຫຍັງ ເຫັນເດ້ ກໍມີເຂົ້າກ່ອງ ເຂົ້າກ່ອງມາແຕ່ໄທນີ້ ນີ້ ເຂົ້າກະເພົາໄກ່ກໍມາແຕ່ໄທ ສິນຄ້າ ເອີ ອັນນີ້ກໍມາແຕ່ໄທນີ້ ສິນຄ້າລາວກໍມີຢູ່ ແຕ່ວ່າກໍສ່ວນໜ້ອຍ ສ່ວນຫຼາຍກໍມາແຕ່ໄທ. ເອົາ ແມ່ຊິກິນນ້ຳຫຍັງ ແມ່ດຳ? ເອົາແມ່ ເຈົ້າແມ່ນ້ຳເປົ່າ ພວກນົມ ຂວດກາງບໍ່? ເອີ ຂວດນົມ ນ້ຳທິບ ນ້ຳທິບ ດຶງມາເລີຍ ດຶງອອກ ເອົາຄົນລະຂວດເນາະ. ເອີ ເອົາສອງຂວດກໍພໍ ແຕ່ງນີ້ກໍມີ ເອີ ປະມານນັ້ນ. ໄປ ໄປເບິ່ງຂອງພີ້ເນາະ ຂະໜົມ ບໍ່ຮູ້ວ່າເບິ່ງເມຍເພິ່ນໄດ້ຫຍັງໃຫ້ລູກສາວເພິ່ນ ໄດ້ຫຍັງເນາະໃຫ້ລູກສາວ ອີຫຍັງຫັ້ນນະ ອັນເປົ່າຫັ້ນບໍ? ເອີ ເອົາລະ ໂອເຄແລ້ວ ຕົວເກົ່າ ເອີ ໃຊ້ວາສະລິນຢູ່ເນາະ ສະສົມ ວາສະລິນເພິ່ນປາກແຫ້ງ ປາກແຕກ ແພັກເທົ່າໃດ? ເອົາເປັນແພັກ ເອົາເປັນອັນລະຫວາ? ແກະເອົາໄດ້ບໍ່? ອັນນີ້ເຂົາແກະຢູ່ ເອົາດູອັນໜຶ່ງ. ຖ້າຊິເອົາບໍ່ ໃນເຮືອນເຮົາມີໄດ໋. ເອີ ມີຢູ່ກໍເອົາໃນເຮືອນ ແຕ່ວ່າບໍ່ຕ້ອງຊື້. ມັນແຮງບໍ່ຢາກຊື້ແຫຼະ ມັນແຮງບໍ່ຢາກຊື້. ເງິນມີ 400 ໜຶ່ງ. ເອີ ດຽວຊື້ໃຫ້. ມັນມີແອບອັນ ເອີ ເອົາໄປທາຈົນໜອງແຕກປານນັ້ນ ຍັງນະ. ເພິ່ນຫາຂອງລູກສາວເພິ່ນ. ຍັງບໍ່ມີ. ບາງຢ່າງກໍບໍ່ເອົາດອກເຮີ້ຍ ເອົາແຕ່ແບບ ເອີ ເອົາຫຼາຍຢູ່ ເອົາໂຕທີ່ມັນບໍ່ມີຫັ້ນ ໂຕມັນຕ້ອງການ ໂຕມັນຢາກໄດ້ແຮງ. ເອີ ໂມງ ໂມງ ໂມງ. ນ້ຳຄືບໍ່ເຕັມຂວດເລີຍ. ບໍ່ເຕັມແລ້ວ ນ້ຳບໍ່ເຕັມເລີຍ. ເອີ ປ້າຫາຊື້ຫຍັງໄດ້ແຫຼະ. ໂອ້ຍ ເອົາຄົນລະຂວດ ເອົາສອງ ເມຍເຈົ້າໄດ້ບັດຄິວ. ເອີ ມື້ນັ້ນລະ ແມ່ໄປຊື້ເອົາຢູ່ພຸ້ນ. ໄປຫານຳແມ່ ໄປຫານຳແມ່. ຫຼອກ ຫຼອກມາບໍ່ໄດ້. ຊື້ຫຍັງເອົາ? ເບິດແລ້ວ ໄປອອກເລີຍເນາະ. ບໍ່ໄດ້ພາແລ້ວ. ເອົາແລ້ວ ໃຈເຢັນ ນີ້ກິນກາເຟຢູ່. ເອີ ໄປຫາເບິ່ງ ຫາລາວເບິ່ງໄດ້ບໍ່ໄດ້. ກົດຕົວນີ້ແຫຼະ. ນີ້ໝູຍໍ ໝູຫຍອງ ອັນນີ້ເປັນຂອງລາວພີ່ນ້ອງ. ອັນນີ້ຂະໜົມລາວ ສິນຄ້າລາວ ອັນນີ້ກໍສິນຄ້າລາວ ກະ ນີ້ ດ້ານນີ້ ປະສົມກັນກັບໄອ້ສິນຄ້າໄທຫັ້ນແຫຼະ ສິນຄ້າໄທກໍມີ ຫຼາຍຢ່າງ. ທຸລຽນ ທຸລຽນກໍມາແຕ່ໄທເນາະ. ມີແຕ່ສິນຄ້າໄທເບິດນັ້ນ ຍັງບໍ່ມີເນາະ. ນີ້ຂະໜົມ ຂະໜົມກໍມາແຕ່ໄທ. ມາມ່າກໍມີນະ. ເອີ ອັນນີ້ກໍມີ ມາມ່າ ເອີ ມາມ່າກໍມາແຕ່ໄທ. ເປັນ ລາຄານີ້ ໂອ້ຍ ມົ້ວເລີຍພີ່ນ້ອງ ບໍ່ຄ່ອຍຮູ້ລາຄາເລີຍ ຈັກອັນໃດອັນຫຍັງ ມີແຕ່ໄປວ່າໄດ້ແລ້ວກໍໄປ ໄອ້ ຄິດເງິນຢູ່ໜ້າເຄົາເຕີ ກໍຈັ່ງຊິຮູ້ວ່າລາຄາຈັ່ງໃດຈັ່ງໃດ ເພາະວ່າມັນບໍ່ໄດ້ບອກເນາະນີ້. ນ້ຳຈິ້ມ ກົງວິມໄກ່ ນ້ຳສົກ ສົກີກໍມີ ແຕ່ວ່າບໍ່ໄດ້ບອກລາຄາ ບໍ່ຄືຢູ່ເມືອງໄທ. ທຸກຢ່າງເໝືອນໄທເດະ ແຕ່ວ່າບໍ່ມີຢູ່ຢ່າງໜຶ່ງ ຄືປ້າຍບອກລາຄາພີ່ນ້ອງ. ປ້າຍບອກລາຄາບໍ່ມີເລີຍ. ເປື້ອນ ເກືອນເປື້ອນ ເປື້ອນ ເປື້ອນໄປເລີຍ. ສ້າງແລ້ວເຂົາເຈົ້າບໍ່ຖູ. ຂະໜົມ ຂະໜົມຫຍັງອັນນີ້? ຖືນຳ ຖືລວມກັນໄວ້. ເອົາ ເອົາໄປເອົາມາ ເຂົາວ່າເຮົາບໍ່ຈັກໄດ້ຊື້ ຄິດບໍ່ອອກບໍ່ ຫຼືຈັ່ງໃດ? ຄິດບໍ່ອອກ. ເອີ ເຈົ້າລອງຄິດໃໝ່ ຕ້ອງຄິດໃໝ່ວ່າເຈົ້າຕ້ອງການຫຍັງແດ່ແພງທີ່ສຸດ. ມັນຫຼາຍໂພດ. ເອີ ຂອງເດັກນ້ອຍນັ້ນ ອັນນີ້ຫຍັງ? ຂອງຫຼິ້ນມັນທຽບບໍ່ແຮງເລີຍ. ເປັນຫຍັງອັນນີ້? ຫຍັງ? ຂອງຫຼິ້ນຫຼາຍແລ້ວ ບໍ່ຕ້ອງເອົາໂຕບໍ່ມີ. ເອີນະ ບໍ່ຈຳເປັນນະ ເອົາໂຕຈຳເປັນ ໂຕບໍ່ມີ. ຊ້າງນ້ອຍ. ໄດ້ແຕ່ອັນເປົ່ານີ້ແມ ກະໂມງອັນນີ້ກໍໂອເຄແລ້ວ. ຂະໜົມ ເລືອກເບິ່ງ ເພິ່ນກໍເປັນຕາໃຫ້ກິນເນາະ. ເອີ ເຊົາໆ ບໍ່ດີ ເດັກນ້ອຍ. ດຽວເອົາຄົບໄດ້ເບິດແລ້ວບໍ່? ມັນກໍມີສ່ຳນີ້ເດ້ເຖົ້າ ຊັ້ນນະ ຫຍັງຊັ້ນນະ. ໄປທາງໃດລະ ຫາຍໂຕໄປໃສລະ? ໂອ້ ມັນໄປເລືອກຫຍັງນະ? ໄດ້ຫຍັງລະເຮີ້ຍ? ຫຍັງກ່ອນ? ລັກເກີອີ່ຫຍັງເກາະ? ເອີ ມັນບໍ່ຫຼິ້ນດອກເຮີ້ຍນີ້. ຈະກິນນົມບໍ່? ເອົາເດີ. ນົມຫຍັງ? ມີນະ ມີໄຫຼຫວາ? ໂອ້ ມັນໜາວຢູ່ ບໍ່ບູດຫວາ? ນີ້ນົມປ່ຽວແມ່ນນະ ມີແທ້ກິນ. ເອົາບໍ່? ບໍ່ບູດລະຫວາ ມັນບໍ່ໄດ້ຮ້ອນ. ເອີ. ເອົາຫຍັງອີກ? ຈັບອັນນະ ປະ ບາດນີ້ ເບິດຈັກແສນຈັກລ້ານນະເຈົ້າ ຊິເບິດເປັນແສນ ຊື້ຂອງຄັ້ງໜຶ່ງຢູ່ລາວນີ້ເບິດເປັນແສນພຸ້ນໃດ໋ພີ່ນ້ອງເອີຍ ເປັນຕາຢ້ານຄືຫຍັງນີ້. ຈ່າຍເງິນ ແບ່ງຊິເບິດເທົ່າໃດ? ເອົາໂລດແມ ເອົາວາງໃຫ້ເພິ່ນນະ. ເບິດຈັກບາດ? ຈ່າຍນຳກັນເນາະ. ໂດຍ. ອີ່ຫຍັງອັນດຳໆ ຂະໜົມບໍ? ອໍ ໂມງໜ້ອຍ ຂະໜົມ. ຕຽມຈ່າຍໄໝ? 188. 188 ເປັນເງິນບາດປະມານ ຄ່າກິນ ກ້ອນໃຫຍ່ ຮະ 200 ກວ່າບາດ. ອາຫານສູງ ເລີຍ ໄປ ບໍ່ ບໍ່ ກັບ ຄລິບນີ້ເຮົາກໍຊິປິດຄລິບແລ້ວ. ເອົ້າ ຫວັດດີ ພໍ້ກັນຄລິບໜ້າພີ່ນ້ອງ. ສະບາຍດີ ສະຫວັດດີຄັບຜົມ. ໄປ ບາດນີ້.